ວັນທີ 26 ກັນຍາ 2025 ຜ່ານມານີ້, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ປກສ ແຂວງຫົວພັນ ນຳໂດຍທ່ານພັນໂທ ໄອ ບຸນມີໄຊ ຫົວໜ້າພະແນກສະກັດກັ້ນ ແລະ ຕ້ານອັກຄີໄພ ພ້ອມດ້ວຍທີມງານ ໄດ້ລົງເຜີຍແຜ່ວຽກງານສະກັດກັ້ນ ແລະ ຕ້ານອັກຄີໄພຂັ້ນພື້ນຖານ ໃຫ້ພະນັກງານ ແລະ ກຳມະກອນບໍລິສັດປອງຊິນລາວ ຈຳກັດຜູ້ດຽວ, ມີພາກສ່ວນຮັບຜິດຊອບຂອງໂຮງງານ ແລະ ພະນັກງານພາຍໃນບໍລິສັດເຂົ້າຮ່ວມ. ຈຸດປະສົງໃນການລົງໂຄສະນາຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ແກ່ພະນັກງານ ແລະ ກຳມະກອນພາຍໃນບໍລິສັດ ມີຄວາມຮັບຮູ້ເຂົ້າໃຈໃນການສະກັດກັ້ນ ແລະ ຕ້ານອັກຄີໄພ, ຍົກສູງສະຕິເປັນເຈົ້າການ, ມີຄວາມສາມາດໃນການແກ້ໄຂເຫດການໄຟໄໝ້ສຸກເສີນໃຫ້ທັນເວລາ ເພື່ອປົກປັກຮັກສາຊີວິດ, ຊັບສິນຂອງລັດລວມໝູ່ຂອງປະຊາຊົນໃຫ້ມີຄວາມປອດໄພ, ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພສັງຄົມ, ເຮັດໃຫ້ວຽກງານສະກັດກັ້ນ ແລະ ຕ້ານອັກຄີໄພກາຍເປັນພັນທະໜ້າທີ່ທົ່ວປວງຊົນ. ນອກຈາກນັ້ນຍັງໄດ້ຍົກໃຫ້ເຫັນເຖິງສາເຫດ ແລະ ຜົນເສຍຈາກການເກີດອັກຄີໄພ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນ, ສຸຂະພາບ ແລະ ຊີວິດຂອງປະຊາຊົນບັນດາເຜົ່າ ເປັນຈຳນວນຫຼວງຫຼາຍໃນແຕ່ລະປີ, ຍ້ອນເຫັນໄດ້ຜົນເສຍຫາຍ ແລະ ໄພອັນຕະລາຍ, ເພື່ອເຮັດໃຫ້ພະນັກງານພາຍໃນບໍລິສັດດັ່ງກ່າວ ໄດ້ເອົາຄວາມຮູ້, ຫຼັກການ, ວິທີການທີ່ໄດ້ຈາກການລົງໂຄສະນາໃນຄັ້ງນີ້ ໄປນຳໃຊ້ເຂົ້າໃນການປົກປ້ອງສິດຜົນປະໂຫຍດ, ຫຼີກລ່ຽງຈາກເຫດການອັກຄີໄພທີ່ອາດຈະເກີດ, ພ້ອມທັງອະທິບາຍໃຫ້ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານອັກຄີໄພ, ວິທີປະຕິບັດເມື່ອເກີດອັກຄີໄພ, ການເອົາຕົວລອດຈາກອັກຄີໄພ, ການຊ່ວຍເຫຼືອຜູ້ເຄາະຮ້າຍຈາກສະຖານທີ່ເກີດເຫດ, ການປ້ອງກັນສະຖານທີ່ເກີດເຫດ. ຈາກນັ້ນທາງວິຊາການທີ່ລົງໂຄສະນາວຽກງານສະກັດກັ້ນ ແລະ ຕ້ານອັກຄີໄພ ກໍໄດ້ຜັດປ່ຽນກັນອະທິບາຍວິທີການນຳໃຊ້ອຸປະກອນຂັ້ນພື້ນຖານໃນການດັບມອດໄຟໃນຂັ້ນເບື້ອງຕົ້ນ ເຊັ່ນ ຜົງເຄມີແຫ້ງ, ການນຳໃຊ້ນ້ຳດັບໄຟ, ເຄມີໂຟມ, ທາດອາຍບໍ່ຕິດໄຟ, ອະທິບາຍເຖິງວິທີການກວດກາບັ້ງມອດໄຟ ແລະ ໄດ້ສາທິດນຳໃຊ້ອຸປະກອນມອດໄຟຂັ້ນພື້ນຖານ, ການຈຳລອງເວລາມີເຫດການໄຟໄໝ້ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຊົມ ແລະ ລົງມືປະຕິບັດຕົວຈິງໃນການນຳໃຊ້ບັ້ງມອດໄຟ, ການມອດໄຟຈາກຖັງແກັດ, ການແກ້ໄຂສະກັດກັ້ນ ແລະ ມອດໄຟຂັ້ນພື້ນຖານ ກ່ອນເຈົ້າໜ້າທີ່ດັບເພີງມາຊ່ວຍ, ວິທີການຊ່ວຍເຫຼືອຕົນເອງ ແລະ ຜູ້ເຄາະຮ້າຍຈາກສະຖານທີ່ເກີດເຫດໄດ້ຢ່າງປອດໄພ.